ສະບາຍດີ, ຍິນດີຕ້ອນຮັບທຸກທ່ານເຂົ້າສູ່ເພຈຮຽນໜັງສືກັບ MK. ມື້ນີ້ຈະມາສອນກ່ຽວກັບການຊອກຫາຈຳນວນໂປຣຕົງ, ເອເລັກຕົງ ແລະ ເນີຕົງເນາະ. ກ່ອນທີ່ຈະໄປຊອກຫາ, ຈະມາຮຽນເນື້ອໃນພໍຄ່າວໆກ່ອນເນາະ. ໂຕທີ່ເອົາໃຫ້ນີ້ເນາະ ກໍຄືໂຕ A ເນາະ, ໂຕ A ໂຕໃຫຍ່ນີ້ເນາະ ຈະແທນໃຫ້ທາດມູນເຄມີ ແລ້ວກະ A ທີ່ຢູ່ເທິງນີ້ຈະແທນໃຫ້ມວນສານອາໂຕມ ແລ້ວກະ Z ເນາະ ແທນໃຫ້ເລກອາໂຕມ. ເຊິ່ງວ່າໄດ້ເອົາຕົວຢ່າງໃຫ້ນີ້ເນາະ ກໍຄືທາດນາຕີອອມເນາະ, ທາດນາຕີອອມມີເລກອາໂຕມເທົ່າ 11 ແລ້ວກະເລກມວນສານເທົ່າ 23. ສຳລັບສູດເນາະ, ສູດການຊອກຫາມວນສານເນາະ ເຮົາຈະເທົ່າກັບເລກອາໂຕມບວກໃຫ້ຈຳນວນເນີຕົງເນາະ, ສ່ວນຈຳນວນເນີຕົງເຮົາຈະໄປຊອກຕາມຫຼັງເນາະ, ແລ້ວກະ Z ເນາະ, ເລກອາໂຕມຈະເທົ່າກັບຈຳນວນໂປຣຕົງ ແລະ ເອເລັກຕົງໃນກໍລະນີທີ່ມັນບໍ່ເປັນອີອົງ. ບາດນີ້ຄືເຂົາເຈົ້າໃຫ້ນາຕີອອມມາເນາະ, ບາດນີ້ໃຫ້ເຮົາຊອກກ່ຽວກັບໂປຣຕົງ, ຄືຈຳນວນໂປຣຕົງນີ້ເນາະ ກໍຈະເທົ່າກັບ 11, ເອເລັກຕົງກໍຈະເທົ່າກັບ 11 ແລ້ວກະເນີຕົງ, ເນີຕົງນີ້ເນາະ ເຮົາຈະຖອນຈາກສູດນີ້ ກໍຄື N ເນາະ ກໍເທົ່າກັບ A Z ຍ້າຍໄປກໍເປັນລົບເນາະ ກໍເທົ່າກັບ A ລົບ Z ໝາຍຄວາມວ່າ A ກໍແມ່ນ 23 ເນາະ ລົບໃຫ້ Z ເທົ່າ 11 ກໍຈະເຫຼືອຢູ່ 12 ເນາະ ສຳລັບຂໍ້ນີ້. ສ່ວນຕົວຢ່າງຕໍ່ໄປເນາະ ກໍຄືອີອົງນາຕີອອມເນາະ, ອັນນີ້ໃນກໍລະນີທີ່ໃຫ້ມາເປັນອີອົງເນາະ, ຖ້າວ່າເປັນອີອົງບວກນີ້ຈະເສຍເອເລັກຕົງ ແລ້ວກະຖ້າເປັນອີອົງລົບຈະຮັບເອເລັກຕົງເນາະ, ກະຄືໂປຣຕົງນີ້ຈະເທົ່າ 11 ເທົ່າເກົ່າເນາະ, ແຕ່ຈຳນວນເອເລັກຕົງນີ້ຈະຕ່າງເນາະ. ເອເລັກຕົງກໍໝາຍເຖິງເອົາໂຕເລກອາໂຕມນີ້ເນາະ, ເພາະວ່າມັນຖືກໄຟຟ້າບັນຈຸບວກເນາະ, ສະນັ້ນມັນຕ້ອງເສຍເອເລັກຕົງ ກໍຈຶ່ງກາຍເປັນລົບ 11 ລົບ 1 ກໍເຫຼືອ 10 ໝາຍຄວາມວ່າຈຳນວນເອເລັກຕົງເທົ່າ 10. ຕໍ່ໄປຈຳນວນເນີຕົງເຮົາກໍຊອກຄືເກົ່າເນາະ, ກໍຄືເອົາ 23 ລົບໃຫ້ 11 ກໍເຫຼືອ 12 ຄືເກົ່າ, ຕ່າງແຕ່ຈຳນວນເອເລັກຕົງນີ້. ບັດນີ້ເນາະ ຈະມາຄິດໄລ່ແຕ່ລະອັນໃຫ້ເບິ່ງເນາະ. ຕົວຢ່າງຄືທາດ A ເນາະ, ທາດ A ຢູ່ໃນນີ້ ໃຫ້ເຮົາຊອກຫາໂປຣຕົງເນາະ. ຄັນຖ້າວ່າໂປຣຕົງ ກໍຈະເທົ່າກັບ 12 ເນາະ, ແລ້ວກະເອເລັກຕົງເທົ່າກັບ 12, ສ່ວນເນີຕົງເນາະ ຄືເກົ່າ ເອົາ A ລົບ Z ກໍໝາຍຄວາມວ່າ 20 ລົບໃຫ້ 12 ກໍຈະເທົ່າກັບ 8 ເນາະ. ຕໍ່ໄປເນາະ ໃຫ້ທາດ A ມາຄືເກົ່າ ແຕ່ວ່າໄຟຟ້າບັນຈຸນີ້ສອງລົບເນາະ. ເຮົາຈະມາເບິ່ງກັນເລີຍເນາະ ກໍຄືໂປຣຕົງເນາະ ເທົ່າກັບ 12 ແມ່ນບໍ່? ສ່ວນເອເລັກຕົງ ຄັນຖ້າມາ ໃຫ້ມາໃນຮູບແບບອີອົງເນາະ ເອເລັກຕົງຈະບໍ່ຄືເກົ່າເນາະ ກໍຄື 12. ຖ້າລົບເນາະ ຖ້າລົບຈະໝາຍເຖິງການຮັບເອເລັກຕົງເນາະ, ສະນັ້ນເຮົາກໍຈຶ່ງເອົາບວກ 2 ເນາະ ກໍຈະເປັນຢູ່ 14 ເນາະ. ບາດນີ້ N ເນີຕົງເນາະ ເທົ່າກັບ A ລົບ Z ເນາະ 20 ລົບໃຫ້ 12 ກໍຈະເທົ່າກັບ 8 ແບບນີ້. ຕໍ່ມາເນາະ ທາດ B ອັນນີ້ຕົວຢ່າງຊື່ໆເນາະ, ທາດ B ນີ້ ຖ້າວ່າຈຳນວນໂປຣຕົງເນາະ ກໍຈະເທົ່າກັບ 6 ແລະ ຈຳນວນເອເລັກຕົງເນາະ ກໍຈະເທົ່າກັບ 6 ຄືກັນ. ສ່ວນຈຳນວນເນີຕົງເນາະ ຈຳນວນເນີຕົງກໍເທົ່າກັບ 15 ລົບໃຫ້ 6 15 ລົບໃຫ້ 6 ເນາະ 9. ຕໍ່ໄປເນາະ ໃຫ້ທາດ B ເນາະ ຖືກໄຟຟ້າບັນຈຸສອງບວກ ໂປຣຕົງເນາະ ໂປຣຕົງກໍຈະເທົ່າກັບ 6 ຄືເກົ່າເນາະ, ແລ້ວກະເອເລັກຕົງ 6 ເນາະ 6 ໂຕນີ້. ອັນນີ້ບວກ 2 ເນາະ ໝາຍຄວາມວ່າເສຍເອເລັກຕົງເນາະ, ກໍໝາຍຄວາມວ່າເຮັດເປັນລົບ 2 6 ລົບ 2 ກໍຈະເຫຼືອ 4 ເນາະ. ສ່ວນເນີຕົງຈະເທົ່າກັບ 15 ເນາະ ລົບໃຫ້ 6 ເຫຼືອ 9 ເຫຼືອ 9 ເນາະ. ກໍຈະປະມານນີ້ສຳລັບ ການຄິດໄລ່ເນາະ ມັນກໍບໍ່ໄດ້ຫຍຸ້ງຍາກຫຼາຍເນາະ ຖ້າເຮົາເຂົ້າໃຈຫຼັກການ. ເຊິ່ງວ່າມາຮອດນີ້ເນາະ ກໍຈະໝົດພຽງເທົ່ານີ້ກ່ອນ. ເຊິ່ງວ່າໃນຄລິບຕໍ່ໄປຈະມີຫຍັງກໍຢ່າລືມກົດໄລ້ກົດແຊໄວ້ເນາະ. ສຳລັບຄລິບນີ້ຈະເປັນການຖ່າຍສົດເລີຍ ຈະບໍ່ມີການຕັດຕໍ່ໃດໆເນາະ ເພາະວ່າຍັງຕັດຕໍ່ບໍ່ໄດ້ເທື່ອເນາະ. ຖ້າຜູ້ໃດໃຈດີກໍມາສອນແດ່ກໍໄດ້ເນາະ. ເອົາ ສ່ຳນີ້ກໍລາໄປກ່ອນ ຂໍຂອບໃຈ.